ເອົາ ທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ບ່າວຕູນກໍຕື່ນມາເຊົ້າໆ ພີ່ນ້ອງເນາະ ມາເບິ່ງ ມາເກືອເປັດເກືອໄກ່ພີ່ນ້ອງເອີຍ. ນີ້ ໄກ່ບ່າວຕູນ ຕື່ນມາເກືອເປັດເກືອໄກ່ພີ່ນ້ອງ. ເຈົ້າ ໄກ່ກະສອງສາມໂຕຊື່ພີ່ນ້ອງ. ແມ່ ກຸກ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  ອັນນີ້ໂຕໜຶ່ງພີ່ນ້ອງ. ເສື້ອເສຍ. ເກັ່ງ ລະດັບ ເມື່ອແສ ມາເຂົ້າໃຈ ເມື່ອແສ ກະແສນຳເຈົ້າກໍມາເອົາເປັນອັນຫຍັງ ເປັນໂອຍອຸນແນກ. ອັນນີ້ຕໍ່ ອັນນີ້ຕໍ່ ເອົາຕໍ່ ຄ່ອຍໆ ຕັດ ອັນນີ້ແກວຕາ ເອີ ກະຕະຫຼາດຕາ ຕໍ່ ເອົາຕະຫຼາດຕາ ມາແກວຕາກະ ກະ ເພິ່ນອຸຍແຫ່ ເພິ່ນອຸຍແຫ່ ມີເນາະ ວ່າຈະມຶງ ໄມ່ກໍມີ ອັນນີ້ກັດຕາສະບາ ມັນເລີຍ ນີ້ ອັງໂກ ນອນ ອັງໂກ ເອົາໄປໄອ້ໄປ ກັດວັດອັນນີ້ ເດັກກະໂຍງ ຈະມັນຈະກະໂດະເດ ຈະມັນຈະໄດ້ນຽງ ອໍ ເປັນເວນກຳ ກະວ່າເຍເດີ ເອີ ກໍຕະໝົດ ເອີ ມາອຸນເນກ ມາອຸນເນກ ເອີ. ເປັນລຳອະນາຄານ ລຳ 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 ແຕ່ວ່າລຳ ເອີ ອ່າຮະ ເອີ ເອີ ກໍຄືຕານະ ປະສົມພັນພີ່ນ້ອງເອີຍ ຂັງໄວ້ບ່ອນດຽວ ກັດເລີຍ ກັດດັງເດີ ອັນນີ້ຈິງ ຈິງທີ່ນີ້ ອັນນີ້ລົດ ເອີນະ ກັດເລີຍ ກັດ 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 ໂຕເຈັບ ເຢັນຈົນເຈຍ ຫ້າມ ບໍ່ໄດ້ວ່າຫ້າມ ກໍໄມ່ກັດ ກໍເຈັບ ກັບ ຢູ່ນີ້ໂຕໜຶ່ງພີ່ນ້ອງ ມັນຈະມີໂຕແມ່ໂຕໜຶ່ງ ແຕ່ວ່າຈັກໂຕແມ່ອອກແລ້ວ ແຕ່ມັນລອດທາງໃດ ອອກທາງໃດ. ໂອ້ ເຫັນລະ ພຸ້ນ ມັນອອກທາງພຸ້ນ ພຸ້ນ ມັນສູງ. ມັນມັກຕີກັນພີ່ນ້ອງ ເບິ່ງແຕ່ຫົວໄກ່ນີ້ ໄປລັກຕີໄກ່ນ້ອງຊາຍພຸ້ນ ນີ້ເຮືອນຂ້າງໆນີ້. ປີນີ້ນີ້ຊື້ໄກ່ມາມີແຕ່ຕົວຜູ້ເບິດເລີຍ. ບໍ່ແມ່ນລ້ຽງເພື່ອຂະຫຍາຍ ລ້ຽງເພື່ອເບິ່ງຊື່ໆ. ແຕ່ວ່າກໍຍັງມີໄກ່ຕົວແມ່ຢູ່ ຫຼົງເຫຼືອໄກ່ທີ່ບ່າວຕູນຊື້ຊຸດກ່ອນພີ່ນ້ອງ ທີ່ຊື້ຊຸດກ່ອນມາກໍຍັງມີຫຼົງເຫຼືອຢູ່. ນະ ອັນນັ້ນກໍແມ່ນຕົວໜຶ່ງລະ ຄັນຢູ່ພຸ້ນ. ສຳລັບມື້ນີ້ກະບ່າວຕູນ ບາງເທື່ອຊິໄດ້ເດີນທາງໄປບ້ານໝູ່ ຫຼືບ້ານສ່ຽວພີ່ນ້ອງ ເພິ່ນໄດ້ຂຶ້ນເຮືອນໃໝ່ ແລະເພິ່ນໄດ້ເຊີນ ແລະຊຶ່ງບ່າວຕູນບໍ່ເຄີຍໄດ້ຮັບຄຳເຊີນຈາກຜູ້ໃດງ່າຍໆ ພີ່ນ້ອງເນາະ. ມັນຈະມີດົນໆເທື່ອໜຶ່ງ ບ່າວຕູນບໍ່ອາດປະຕິເສດໄດ້ ເພາະວ່າໝູ່ຄົນນີ້ເປັນໝູ່ທີ່ຄືວ່າສະໜິດຄົນໜຶ່ງລະ. ຄືບ່າວຕູນໄປເຊກອງຈັ່ງຊີ້ ໄປເຊກອງ ໄປລະມາມ ໄປຕົວເມືອງເຊກອງຈັ່ງຊີ້ ມີແຕ່ຄົນດຽວຫັ້ນແຫຼະ ຄືໝູ່ກໍແມ່ນ ພີ່ນ້ອງກໍແມ່ນເລີຍ. ຮູ້ສຶກເດ້ ຮູ້ສຶກແບບນັ້ນ ແຕ່ທີ່ຈິງກໍເປັນໝູ່ກັນກັບຜູ້ນັ້ນ. ຄືຢ່າງຕອນບ່າວຕູນລົງໄປໂຮງໝໍ ຕອນອ້າຍເຂີຍບ່າວຕູນບໍ່ສະບາຍ ກໍອາໄສເພິ່ນ ຖ້ວຍ ບ່ວງ ນ້ຳ ຄືເຮົາໄປນອນພຸ້ນ ເພື່ອອ້າຍເຂີຍແມ່ບໍ່ໄປນອນພຸ້ນ ກໍຝາກນຳເພິ່ນ ໃຫ້ເພິ່ນເບິ່ງແດ່ວ່າຊັ້ນ ເບິ່ງເອື້ອອຳນວຍຄວາມສະດວກໃຫ້ແດ່. ຕອນເພິ່ນມາພີ້ຄືກັນ ພໍ່ແມ່ເພິ່ນມາພີ້ແລ້ວ ບໍ່ມີຫຍັງຫັ້ນນະ ກໍບ່າວຕູນເບິ່ງ ບໍ່ວ່າແຕ່ຫາສະບຽງອາຫານໃຫ້ອີ່ຫຍັງ ເອື້ອອຳນວຍຄວາມສະດວກໃຫ້ ນີ້ແຫຼະຄຳວ່າໝູ່ກັນ. ດຽວຈັກໜ້ອຍກໍຊິໄດ້ເດີນທາງໄປກັບນ້ອງບອງຫັ້ນແຫຼະ ບ່າວເຈັບ ໃຊ້ບ່າວເຈັບເພິ່ນໄປສົ່ງ ແລ້ວກໍຫຼາຍໆບ່ອນຫຼາຍໆທີ່ໄປມື້ນີ້ພີ່ນ້ອງ. ບໍ່ວ່າແຕ່ນ້ອງໃໝ່ ນ້ອງນ້ອຍ ນ້ອງຫວານໃຈ ກໍຊິໄດ້ໄປຫາມື້ນີ້ລະພີ່ນ້ອງເອີຍ. ທາງນ້ອງຫວານໃຈເພິ່ນກໍມີງົບຈາກບ່າວເຈັບພີ່ນ້ອງ. ໂອ້ ວ່ານ້ອງຫວານໃຈບໍ່ໄດ້ໄດ້ເບິ່ງ ທີ່ມີບ່າວຕູນ ແລ້ວກໍນ້ອງບອງ ບ່າວເຈັບ ໄດ້ແວ່ໄປຫາມື້ນັ້ນຫັ້ນ ໄດ້ແວ່ໄປເບິ່ງວ່າ ສົມມຸດວ່າເຮັດເຮືອນນ້ອງເພິ່ນນີ້ ແລ້ວກໍໃສ່ແຜ່ນລຽບປະມານເທົ່າໃດ? ບ່າວຕູນຄິດໄລ່ຄ່າວໆ ປະມານ 35 ພີ່ນ້ອງ 35 ແຜ່ນ. ແລ້ວຊິຖ້າເບິ່ງວ່າ 35 ແຜ່ນນີ້ຈະພໍດີຫຼືເຫຼືອ ຖ້າເບິ່ງນຳກັນພີ່ນ້ອງເນາະ. ກໍຖືວ່າແຈ້ງເລີຍພີ່ນ້ອງເນາະ ແຈ້ງເລີຍ ແຈ້ງພໍ່ແມ່ພີ່ນ້ອງເລີຍ. ສຳລັບງົບນ້ອງຫວານມີແລ້ວ ບ່າວເຈັບບໍ່ທັນໄດ້ແຈ້ງ ແຕ່ບ່າວຕູນແຈ້ງເລີຍ. ງົບນ້ອງຫວານມີແລ້ວເດີ ນຳບ່າວເຈັບພີ່ນ້ອງເນາະ. ກະບໍ່ຮູ້ວ່າຊິພໍຫຼືບໍ່ພໍ ກະຖ້າເບິ່ງນຳກັນພີ່ນ້ອງ ຖ້າເບິ່ງນຳກັນ ບໍ່ຮູ້ຊິພໍຫຼືບໍ່ພໍ. ແລ້ວກະງົບບານປະຕູ ນ້ອງໃໝ່ກັບນ້ອງນ້ອຍກະມີແລ້ວຄືກັນພີ່ນ້ອງ. ມີນີ້ບໍ່ຮູ້ວ່າຊິເປັນຈັ່ງໃດພີ່ນ້ອງ. ດຽວຈັກໜ້ອຍລົງໄປກໍຊິແວ່ໄປຖາມ ບາງເທື່ອວ່າບໍ່ໄດ້ຖ່າຍຄລິບ ບາງເທື່ອວ່າຊິຖາມຫຼັງໄມເອົາວ່າ ທາງພໍ່ຂອງນ້ອງນ້ອຍ ຫຼືວ່ານ້ອງໃໝ່ເພິ່ນໄປສັ່ງເອົາເປັນໄມ້ແບບໃດ ໄມ້ແຂນ ຫຼືໄມ້ແຂ້ງພີ່ນ້ອງເນາະ ຫຼືໄມ້ແນວໃດພີ່ນ້ອງ ໄມ້ດີ ຫຼືໄມ້ ບໍ່ດີ ແລະລາຄາເທົ່າໃດ ຊິເຂົ້າໄປຖາມພີ່ນ້ອງເນາະ. ແຕ່ວ່າງົບນີ້ກະມີແລ້ວພີ່ນ້ອງ ບາງເທື່ອກະຊິໄດ້ຊື້ບານພັບອີ່ຫຍັງໄປໃຫ້ເລີຍ ຊື້ບານພັບ ຊື້ລັອກ ຊື້ອີ່ຫຍັງຕ່າງໆນັ້ນແຫຼະ ຊື້ສີໄປໃຫ້ ຖ້າເງິນພໍ. ກະຢ່າລືມຕິດຕາມເບິ່ງນຳກັນພີ່ນ້ອງເອີຍ. ຄິດວ່າໜ້າຈະປະມານວ່າ ລົງໄປຕອນນີ້ກະລົງໄປຊື້ອັນນີ້ໃຫ້ ແລ້ວກະລົງໄປສົ່ງບັດຢູ່ເຊກອງ ແລ້ວກະມາແຕ່ຫັ້ນກະຈຶ່ງມາອັບເດດເບິ່ງວ່າທາງເພິ່ນເຮັດແລ້ວເນາະ ວ່າມື້ນີ້ເຮັດແລ້ວຫຼືບໍ່ ກະໃຫ້ຕິດຕາມເບິ່ງນຳກັນ. ຄືເຄສນ້ອງນ້ອຍກັບນ້ອງໄມ້ນີ້ກະດົນໄດ໋ພີ່ນ້ອງເອີຍ. ເພາະວ່າທີ່ຈິງຕັ້ງແຕ່ແລກແຕ່ກີ້ນີ້ ທັງພໍ່ນ້ອງນ້ອຍນ້ອງໄມ້ເພິ່ນແຕ່ກີ້ຫັ້ນ ກະຊິເຮັດເທົ່າທີ່ມີ ຕັ້ງໄວ້ກ່ອນ ຕັ້ງໄວ້ກ່ອນ ເສົານະຕັ້ງໄວ້ກ່ອນ ກະຖາມວ່າເປັນຫຍັງກະຕັ້ງໄວ້ກ່ອນ ກະເຮັດຕາມທີ່ມີ ເພິ່ນວ່າຊັ້ນ ເຮັດຕາມທີ່ມີ ຊິຕັ້ງເສົາໄວ້ກ່ອນ ພໍດີເໝາະເຈາະທີມງານເຂົ້າໄປ ທີມງານເຂົ້າໄປ ແລ້ວກະທາງຜູ້ໃຫຍ່ເພິ່ນເຫັນ ຜູ້ໃຫຍ່ເພິ່ນເຫັນ ຫຼືວ່າອ້າຍເຄນນີ້ເພິ່ນເຫັນ ເພິ່ນກະເລີຍຊ່ອຍວ່າ ເອີ ຄັນຊິເຮັດມັນກະ ຄັນເຮັດມັນກະເທີນບໍ່ແລ້ວ ເພິ່ນວ່າ ມັນກະອີ່ຕົນນ້ອງນຸ່ງ ເພິ່ນວ່າ ຢ້ານໄມ້ມັນຊິເປື່ອຍ ຝົນຕົກ ເພິ່ນກະເລີຍຊ່ອຍ ຕອນແລກເພິ່ນຊ່ອຍຫຼັງຄາເພິ່ນເນາະ ແລ້ວກະທາງບ່າວໂກ້ນີ້ ບ່າວຕຸນບໍ່ຮູ້ວ່າມັນໄດ້ມານຳຜູ້ໃດ ທາງບ່າວໂກ້ ທາງບ່າວເຈັບນີ້ຮູ້ຢູ່ ທາງອ້າຍເຄນນີ້ ພໍດີຊື້ຫຼັງຄາ ຕອນແລກອ້າຍເຄນນີ້ເພິ່ນຊິຮັບຫຼັງຄາ ມີແຕ່ຫຼັງຄາຫັ້ນແຫຼະ ເພາະວ່າເພິ່ນວ່າບາງເທື່ອວ່າມີຜູ້ໃຫຍ່ທາງອື່ນຢາກຊ່ອຍຊັ້ນນະ ເພິ່ນຮັບແຕ່ຫຼັງຄາ ຮັບຫຼັງຄາປຸບ ອັນອື່ນກະຍັງບໍ່ມີ ແອມມັນຍັງບໍ່ມີ ເພິ່ນກະອີ່ຕົນ ຊື້ອີກ ຝາອີກ ຊື້ຝາແອມອີກ ອີ່ຕົນ ແຕ່ໃນເມື່ອຊື້ຝາແອມ ຕອນແລກອ້າຍເຄນນີ້ຊື້ຝາແອມປຸບ ກະຍັງແອມບໍ່ໄດ້ ເພາະວ່າບໍ່ມີວົງກົບພີ່ນ້ອງ ບໍ່ມີວົງກົບປະຕູ ແນ່ນອນລະ ຄັນເຮົາຊິແອມຕ້ອງມີວົງກົບ ເຮົາຈຶ່ງຊິຮູ້ກະ ຊິຮູ້ປະມານເອົາ. ອ້າຍເຄນນີ້ກະຊື້ວົງກົບອີກ ຖືວ່າຫຼາຍເດ້ ຫຼາຍໆ ອ້າຍເຄນນີ້ຊ່ອຍຫຼາຍລະ ຖືວ່າອ້າຍເຄນນີ້ຊ່ອຍຫຼາຍ ທັງນ້ອງໄມ້ກັບນ້ອງນ້ອຍເພິ່ນ ຍອມຮັບນ້ຳໃຈຂອງອ້າຍເຄນນີ້ເພິ່ນ. ແລ້ວກະມາຮອບນີ້ ທາງບ່າວຕຸນຄິດວ່າອ້າຍເຄນນີ້ເພິ່ນນະ ກະຈະເຝົ້າເບິ່ງຫັ້ນແຫຼະ ເຝົ້າເບິ່ງວ່າຖ້າບໍ່ມີຄົນໃດຊ່ອຍ ເພິ່ນໜ້າຈະຊ່ອຍຫັ້ນນະ ເວົ້າເລື່ອງບານນີ້ ແຕ່ວ່າກະເປັນດີ ເປັນໂຊກດີ ເປັນໂຊກດີຂອງນ້ອງນ້ອຍນ້ອງໄມ້ ເພິ່ນມີຜູ້ໃຫຍ່ທາງບ່າວຕຸນເພິ່ນ ກະຄືລຸງເພິ່ນ ກະຄືລຸງເພິ່ນເຫັນ ເພິ່ນເຫັນບ່າວຕຸນ ແລ້ວກະນ້ອງບອງໄປຖ່າຍໄປອັບເດດຕອນນັ້ນ ແລ້ວເພິ່ນວ່າອີ່ຕົນ ເພິ່ນວ່າ ນ້ອງໄມ້ວ່າ ຄັນບໍ່ມີບານປະຕູກະຊິຂຶ້ນໄປຢູ່ເລີຍ ເພາະວ່າບໍ່ໄຫວລະ ຢູ່ເຮືອນຫຼັງເກົ່າມັນຝົນຕົກແຮງ ເວລາຝົນຕົກແຮງແລ້ວກະຢູ່ບໍ່ໄດ້ ມັນປຽກວ່າຊັ້ນ. ທາງລຸງເພິ່ນກະເລີຍອົດໃຈບໍ່ໄດ້ ອົດໃຈບໍ່ໄດ້ ໃຈອ່ອນວ່າຊັ້ນ ອົດໃຈບໍ່ໄດ້ ແລ້ວກະຢາກຊ່ອຍ ຢາກຊ່ອຍສອງນ້ອງເພິ່ນ ເພິ່ນວ່າ ກະເລີຍຕັດສິນໃຈ ຕັດສິນໃຈແຊັດຫາບ່າວຕູນ ເພິ່ນແຊັດຫາບ່າວຕູນ ກະບ່າວຕູນຕອບຍາກ ບໍ່ແມ່ນຍາກບ່ອນໃດ ຈັກແນວໃດ ເຟສດຽວນີ້ມັນສໍ້ອີ່ຫຼີ ເຟສບ່າວຕູນມັນສໍ້ ຕອນນັ້ນມັນຖືກແບນ ຖືກແບນ ຕອບໃຜບໍ່ໄດ້ເລີຍ ແຊັດບໍ່ໄດ້ ໂທບໍ່ໄດ້ ບັດແລ້ວປົດແບນ ຜູ້ໃດແຊັດຫາໂທຫາ ບໍ່ມີ ເອີ້ນວ່າ ບໍ່ເຫັນແຈ້ງເຕືອນພີ່ນ້ອງ ບໍ່ເຫັນແຈ້ງເຕືອນເລີຍ ບໍ່ຮູ້ຊ້ຳວ່າມີຄົນແຊັດມາ ບັດເຂົ້າໄປ ບັດເຂົ້າໄປ ອ້າວ ແຊັດມາຕອນໃດ ໂທມາຕອນໃດຫັ້ນນາ ແລ້ວນະ ບັດເຊັກເບິ່ງກະບໍ່ໄດ້ປິດ ການແຈ້ງເຕືອນຍັງບໍ່ໄດ້ປິດ ກະປົກກະຕິທົ່ວໄປ. ບັດນີ້ບ່າວຕູນມີແຕ່ເຂົ້າໄປເບິ່ງ ເຂົ້າໄປເບິ່ງເລີຍ ຈຶ່ງເຫັນ ຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍປະມານນັ້ນພີ່ນ້ອງເອີຍ ກໍມີແຕ່ວ່າຢ່າລືມຕິດຕາມເບິ່ງນຳກັນພີ່ນ້ອງ ວ່າມື້ນີ້ທາງປະຕູນ ນ້ອງບອງ ແລ້ວກໍບ່າວເຈັບ ຊິໄດ້ເດີນທາງໄປ ຊິເປັນແນວໃດ ກໍຕິດຕາມເບິ່ງນຳກັນເດີພີ່ນ້ອງເດີ. ພຸ້ນລະ ໄປຕົວເມືອງເຊກອງ ກໍໜ້າຈະບໍ່ຮອດຕົວເມືອງດອກ ຢູ່ນອກໆນັ້ນແຫຼະ. ກໍຢ່າລືມຖ້າເບິ່ງໄປນຳກັນພີ່ນ້ອງ. ນີ້ ໄກ່ບ່າວຕູນຄືກັນນີ້ພີ່ນ້ອງເອີຍ ນີ້ກຳລັງກິນໝາກຫຸ່ງຢູ່. ໄກ່ນີ້ກິນໝາກຫຸ່ງ ນີ້ ໄກ່ນີ້ ຍັງແຕ່ໄກ່ລາດພີ່ນ້ອງ ບໍ່ທັນມີ. ຂັງໄວ້ຢູ່ບ່ອນດຽວພີ່ນ້ອງເນາະ ຄືໃຫ້ ເພາະວ່າອັນນີ້ບ່າວຕູນຊື້ມາເປັນພໍ່ພັນພີ່ນ້ອງ. ອັນນີ້ ນີ້ແຫຼະໄກ່ຕົວແມ່ບ່າວຕູນທີ່ຊື້ມາຕອນຊຸດແລກພີ່ນ້ອງ ຍັງເຫຼືອນີ້ແຫຼະ ຍັງເຫຼືອແຕ່ສອງໂຕ ໂຕແມ່ ໄກ່ນັ້ນຕາຍຫ້າເບິດ ແລ້ວກະນີ້ລູກມັນ ລູກມັນມັນກະໃຫຍ່ພໍສົມຄວນລະ ພໍດີມັນກະອອກໄຂ່ອີກ ອອກອີກ. ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ກະປະມານນີ້ພີ່ນ້ອງເນາະ ກະບໍ່ໄດ້ມີຫຍັງຫຼາຍ ບ່າວຕູນກະເອີ້ນວ່າແຈ້ງຂ່າວດີສຳລັບນ້ອງຫວານໃຈກັບນ້ອງໃໝ່ເດີພີ່ນ້ອງເດີ. ກະຢ່າລືມຕິດຕາມໄປເບິ່ງນຳກັນເດີພີ່ນ້ອງ ວ່າເປັນຈັ່ງໃດ. ສຳລັບນ້ອງຫວານໃຈນີ້ ກະໄດ້ບອກບ່າວເຈັບແລ້ວ ໃຫ້ໂທຫານ້ອງຫວານໃຈ ແລ້ວກະໂທຫາຜູ້ໃດທີ່ຈະມາເຮັດຊ່ອຍພີ່ນ້ອງ ເຮັດຊ່ອຍນ້ອງເພິ່ນ ກະເຮັດນຳກັນນັ້ນແຫຼະ. ທັງແຕ່ເຮົາເຮັດກະຢ້ານວ່າເຮົາເຮັດບໍ່ງາມພີ່ນ້ອງ ກະຫາທາງນ້ອງຫວານໃຈເພິ່ນ ເພິ່ນໄວ້ໃຈຜູ້ໃດ ເພິ່ນມີພີ່ນ້ອງບໍ່ມາເຮັດຊ່ອຍຈັກຄົນໜຶ່ງ ມາເຮັດຊ່ອຍ ມາໝາກມານີ້ແຫຼະ ເພາະວ່າຈັກໜ້ອຍບ່າວເຈັບເພິ່ນເອົາເງິນແລ້ວເຂົາຊື້ໄປເລີຍ. ບໍ່ຮູ້ວ່າເພິ່ນຊິໄປສົ່ງຫຼືບໍ່ເນາະ ກະຊິໄປພຸ້ນເລີຍພີ່ນ້ອງ. ກະປະມານນັ້ນພີ່ນ້ອງ ແລ້ວກະນ້ອງໃໝ່ ນ້ອງໃໝ່ນີ້ກະຊິ ບ່າວຕູນກະຊິໄປເອົາເລີຍ ວ່າຖາມເລີຍວ່າຢູ່ໃສ ທີ່ສັ່ງມາໄວ້ແມ່ນຢູ່ໃສ ຊິໄປເອົາເລີຍພີ່ນ້ອງເນາະ. ໂອເຄ ມີແຕ່ວ່າເຈີກັນເດີພີ່ນ້ອງເດີ ສຳລັບຄລິບຕໍ່ໄປເດີພີ່ນ້ອງ. ສຳລັບຄລິບນີ້ ຄົນອຸມົດກໍຂໍຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ໄປ ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງເດີ ໄປ.